ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງສານ. ປ້າ ເບິ່ງແດ່ທຸກຄົນ ໝອກຍາມເຊົ້າ ງາມແທ້ງາມວ່າ ເຕັມແຕ່ໝອກໝົດເລີຍ ຕື່ນເຊົ້າມາ. ເລີ່ມຟື້ນຟູສວນເນາະ, ຕອນນີ້ແມ່ຈັນກະເລີ່ມມາເຮັດສວນແລ້ວເດີ້. ເມື່ອຕົ້ນຕັດກະຕັດໄປຊິສ່ຳໃດສ່ຳໜຶ່ງ ແລ້ວກະເມົາໄປເຮັດໂຕະຕັ່ງ. ເວລາໄດ້ເຮັດສວນເລີຍ ເຮັດຮົ້ວເຮັດສວນເລີຍ ເຮັດພໍໄດ້ກິນ. ເຮັດເປັນຢູ່ບໍ່ໂຕະ? ໂຕະ ຕູ້ຈັນ ຕູ້ຈັນ ຊວນຜູ້ໃດລູກ? ຂອງເຮົານີ້ລະບໍ່? ແມ່ນບໍ່? ແມ່ນເດ້ ລູກເອົາຂຸດສ້ວມຫັ້ນເດ້. ໃຫຍ່ໂພດຫວາ? ກໍບໍ່ໃຫຍ່ ແມ່ຄິດວ່າມັນສ່ຳໂຕ ຂອງແມ່ຢູ່ໄຮ່ຢູ່ຊ່ວງປ່າ. ກຳລັງວ່າຊິອອກໄປວັດ ກໍເລີຍວ່າເບິ່ງສາຂາໂຕຫົວພັນ ເຂົາເຈົ້າເປີດລະ ກໍເລີຍວ່າຊິໄປສົ່ງເຄື່ອງເລີຍຊະ. ລາວບອກເອົາປົນກັນຫວາ? ບໍ່ໄປສົ່ງກໍບໍ່ແລ້ວ. ຮະ? ມັນກໍຢ່າເອີຍ. ລອງຈັບໄປເບິ່ງວ່າມັນຊິສ່ຳໃດ. ແກັດມາແພັກໃໝ່ດີໆ. ຮ້ານກໍພໍໄດ້ຂາຍໄປເລື້ອຍໆເນາະທຸກຄົນເນາະ. ອອນລາຍກໍພໍໄດ້ຢູ່. ເປັນໄອກິນນ້ຳເຢັນຫຼາຍໂພດເຮັດວຽກອະ. ເອົາ ເອົາ ເອົາ. ສີ່ ຫ້າ ແປດ ເກົ້າ ເອົາເຄ່ຍດຳຊິເນາະ ເຄ່ຍດຳ. ເຄ່ຍຂາວເດ້ ເຄ່ຍດຳກໍໄດ້ແຫຼະ ຜູ້ຊາຍມັກ. ອັນໃດອີກບາດນີ້? ຂຽນບິນໃໝ່ນະ. ແຄ່ອັນນີ້ກໍໄດ້ ເພາະແຕ່ວ່າລູກນາງພັບ ພັບຫຼາຍ ເຮົາກໍພັບເຂົ້ານ້ອຍແລ້ວແບບນີ້. ອາຈະ ອາຈະ ເຮ້ ເຂົາອາລົມດີ. ທຸກຄົນ ຫຼັງຈາກອັນນັ້ນແລ້ວ ນ້ອງອູຊິກັບໂຕ້ຍຊິເຂົ້າໄປໃນບ້ານກ່ອນເນາະທຸກຄົນເນາະ ເຂົ້າໄປເບິ່ງໂຕະທີ່ເຮົາເອົາໄປສົ່ງຢູ່ວັດມື້ວານນີ້ ໃຫ້ເພິ່ນອັນນັ້ນ ໃຫ້ເພິ່ນສູດ ອັນ ຊິມອບ ຈື່ຢູ່ ບໍ່ຕ້ອງຈົດຊື່ໃຫ້ເພິ່ນນຳກໍ ໂອເຄ ໂອ້ ບັນຍາກາດບ້ານນ້ອງອູ ງາມອີ່ຫຼີເດ້ ມື້ເຊົ້ານີ້ຂ້ອຍ ແມ່ນໆໆ ໂອ້ ບົນ ບັນຍາກາດຫຼັງບ້ານ ບ້ານນ້ອງອູ ເລີ່ມໜາວແລ້ວເດ້ທຸກຄົນ ເລີ່ມເຢັນລະ. ໂອ້ ປະຕູນີ້ເຮັດສວນ ປູກໝູລວມລ້ອງນີ້ເດ້ ເບິ່ງນີ້ ມັນ ມັນໂພດ ມັນເຫຼືອ ມັນໂພດ ມັນໂພດ ໂອ້ຍ ມີ FC ອັນ ມີແມ່ຢູ່ອາເມລິກາ ເພິ່ນຢາກໃຫ້ນ້ອງອູກັບໂຕ້ຍເອົາເມືອວຽງ. ໂອ້ ເຮັດແນວໃດນໍ ປ້າເມົາເຮົາຖາມໂຕ້ຍເບິ່ງແດ່ວ່າຊິເອົາເມືອໄດ້ບໍ່ ເພິ່ນວ່າ. ຜູ້ໃດກໍວ່າ ໃຊ້ເວລາບໍ່ໄປ ແມ່ນ ມັນໃຊ້ເວລາ ປະມານ 5 ຊົ່ວໂມງຈຶ່ງຮອດ. ແມ່ນ ໃຊ້ ເວລາເປັນ 5 ຊົ່ວໂມງເນາະ ແລ້ວກະເຂົາເອີ້ນວ່າອັນໃດວະ ເອົາຍົກຂຶ້ນຍົກລົງກັນອີກຫຼາຍຊຸດນະ. ຄິດຍາກຢູ່. ມັນຕ້ອງມີຄູ່ໄປ. ຢ້ານມັນຊິແຕກຊິຫຍັງໄດ້ແລ້ວ ມັນໄກ. ຢ້ານທີ່ມັນແຕກ ຂ້ອຍເຊື່ອ. ແຕກແທ້ ຄັນວ່າເຮັດແພັກດີໆ ເຮັດຫຍັງດີໆ ມັນກະບໍ່ມີບັນຫາ. ຕ້ອງໄດ້ໃສ່ເຈ້ຍຮອງຫຼາຍໆ ແລ້ວ ມັນກໍຄ່ອນຂ້າງວ່າໄກແດ່. ໄກອີ່ຫຼີ. ໄກນີ້ແຫຼະ ບໍ່ແມ່ນໄກແນ່. ດອກຫຍ້າ ເອົາລູກເອົາຫຼານຈັກຄົນວະ? ຫ້າຫົກຄົນ. ເຂົ້າມາໃນບ້ານທຸກຄົນ ດຽວໄປເບິ່ງໂຕະກ່ອນ. ມື້ວານນີ້ຄູບາບອກໃຫ້ເຮົາວາງໝ່ອງດຽວ ວາງສາມຈຸດເນາະ ເຮົາມີສາມຊຸດເດ້. ແມ່ນ ຊິໄປຖ່າຍຮູບອອກແບບເນາະ. ເອີ ເຈົ້າກໍຖ່າຍນຳ ເກັບໄວ້ສອງໜ່ວຍ. ໃນໝູ່ບ້ານນ້ອງອູເດ້ທຸກຄົນ ງາມຂະໜາດ ເຫັນບໍ່? ປານອັນນິຍາຍເນາະ ເຮືອນຫຼັງນີ້ເນາະ ກັບອັນວິວຫຼັງບ້ານນີ້ເນາະ. ໝູ່ບ້ານຍັງເປັນຊົນນະບົດຢູ່ທຸກຄົນ ບ້ານນ້ອງອູ. ໂອ້ ເຂົາເຈົ້າຫາກັນໄປເພນມາ ກໍໄປຈັງຫັນ. ຕູ້ແຊ່ໄອ້ກອງນີ້ບໍ່ຂາຍບໍ່ເນາະ? ຕູ້ແຊ່ຫຍັງ? ຕູ້ແຊ່ເຄື່ອງນີ້ແຫຼະ ເຫັນລາວທິ່ມໄວ້ຢູ່ຫັ້ນ. ແຊ່ຟຣີດຫວາ? ເອີ ໄປຊື້ຊະບໍ່? ລາຄາຖືກກໍຊື້. ຂາຍທຳມະດາເດ້ ປະຢັດເງິນ. ໂອ້ຍ ຂ້ອຍຕ້ອງໄປໄຂປະຕູບັດນີ້. ຍ່າງເຂົ້າໄປເອົາບໍ່? ບໍ່ເຂົ້າໄປບໍ່ລົດ? ເຂົ້າແລ້ວເນາະ. ນ້ອງອູກັບໂຕ້ຍຊິໄປຊື້ເຄື່ອງມາຂາຍພ້ອມ ແລ້ວກໍເລີຍມາແວ່ວັດກ່ອນ. ເຂົ້າມາລະ ເພິ່ນຫາກໍມາຈັງຫັນ. ນາວາລາ. ໂອ້ ພາກັນມາຈັງຫັນ. ຫອມປາກຫອມຄໍກ່ອນ. ຄູບາຍັງສັ່ນຈັງຫັນຢູ່ ສັ່ນເຂົ້າຢູ່. ມາເບິ່ງໂຕະກ່ອນ ມື້ວານນີ້ເອົາໂຕະມາສາມຊຸດ. ຄູບາບອກໃຫ້ໃສ່ຈຸດນີ້ຈຸດໜຶ່ງ ມື້ວານນີ້. ຖ່າຍໄປໂຕ້ຍ ນີ້ທຸກຄົນ ອັນນີ້ຈາກແມ່ປ້າອູລິນ. ອັນນີ້ ຫຍັບໄກໆເດ້ ຖ່າຍສ່ຳນີ້ບໍ່ໄດ້ ຕ້ອງຫຍັບໄກໆ ໄກໆ ບໍ່ແມ່ນໃກ້ໆ. ອັນນີ້ຈາກແມ່ປ້າອູລິນ ໜຶ່ງຊຸດເນາະ. ງາມບໍ່ທຸກຄົນ? ນ້ອງອູວ່າງາມ ງາມເລີຍນີ້ ງາມເນາະ ງາມອີ່ຫຼີ. ແມ່ນ ຕອນທາຄືວ່າທຳມະດາເດ້. ອັນນີ້ຈາກແມ່ປ້າອູລິນ. ໂອ້ ສຸດໆເລີຍ ມຸມນີ້ກໍໄດ້. ວັດນີ້ຈັ່ງແມ່ນໂລເຄຊັນດີເນາະ ມຸມໄດ້. ອັນນີ້ຈາກພໍ່ບຸນເລີງ ບອກແມ່ອູລິນ ມະນີວົງ ຈາກ USA ເນາະ. ໄປເບິ່ງໂຕທີສອງ ໂຕນັ້ນຄືກັນ ໂຕສີ ອັນນີ້ຄືກັນ. ບໍ່ໄດ້ເອົາລົງບໍ່ວານເຟສບຸກ? ບໍ່ ຍັງບໍ່ໄດ້ຖ່າຍຮູບ ມັນເປັນຊຸດແບບນີ້ເນາະ ຕ້ອງໃຫ້ມັນເປັນຊຸດແບບນີ້ກ່ອນ. ນີ້ ອັນນີ້ຈາກ ຄືກັນເນາະ ອັນນີ້ກໍແມ່ປ້າອູລິນຄືກັນ. ໂອ້ ແຕ່ວ່າຂອງແມ່ປ້າອູລິນລາວບໍ່ເສື້ອດອກເຄິ່ງກາງນີ້ກໍງາມເອົາເຕີຍເນາະ. ນີ້ທຸກຄົນ ງາມໆ ເບິ່ງໄວ້. ອັນນີ້ກໍຈາກແມ່ປ້າອູລິນກັບພໍ່ບຸນເລີງຄືກັນ. ງາມຂະໜາດ. ນີ້ຊຸດທີສາມ ອັນນີ້ຈາກພໍ່ທອງດີ ອັນນີ້ຈາກພໍ່ທອງດີ ອັນນີ້ ນີ້ ສວຍມາກ ຝີມື. ອັນນີ້ຂອງພໍ່ທອງດີນີ້ເຮັດແບບເຕັມຊຸດເນາະທຸກຄົນເນາະ ເຮັດແບບໃສ່ດອກ ໃສ່ໃຈສີສົ້ມ ໃສ່ອັນໃດແດ່. ຽວເສື້ອໃຈສີແດງ. ມຸມນີ້ອາດຈະບໍ່ງາມ ດຽວໃຫ້ເບິ່ງມຸມ. ໂອ້ ສວຍໂຕຍ ສະອອນວ່າງາມເນາະ. ເຮັດວຽກຫຼາຍແລ້ວກິນນ້ຳເຢັນເປັນໄອ ແສບຄໍເລີຍ. ຄັກບໍ່ເຈົ້າວ່າ? ງາມບໍ່? ງາມ. ເລີດ ງາມເນາະ. ໃຫ້ຮູບງາມແລ້ວຫວາ? ດຽວອັນນ່າ ໃຫ້ຄູບາເພິ່ນສັນເຂົ້າ ແລ້ວກະໃຫ້ເພິ່ນໃຫ້ພອນ ແລ້ວກະເຮົາໄປວຽກຕໍ່. ແມ່ນ. ໂອ້ ເພິ່ນເຮັດອັນນີ້ທຸກຄົນນີ້ ໃນວັດ ເພິ່ນຊິເອົາພະຂຶ້ນເທິງນີ້ ເພິ່ນຊື້ ແລ້ວກະຊິສູດ. ໂອ້ ນີ້ ງາມເລີຍທຸກຄົນ ເບິ່ງແມ. ຄັກເນາະ. ສະອອນເຈົ້າວ່າງາມບໍ່ແທ້ວ່າ? ປ້າ ໂຕະເຮົານີ້ງາມຂະໜາດເລີຍ ສຸດຍອດ ປັບໝາກສິບເຮີ້ຍ. ເອົາລົງເດີ. ອັນ FC ວ່າ ເພິ່ນວ່າພວກເຮົາຂາຍຖືກໂພດ. ຄັນຂາຍແພງກວ່ານີ້ກໍບໍ່ມີເງິນຄົນຊື້ ທຸກຄົນວ່າແທ້. ຂາຍສ່ຳນີ້ແຫຼະ ເຮົາຢູ່ໄດ້ ເຂົາກໍຢູ່ໄດ້. ແມ່ນ ອັນ ກະແທ້ຈິງກະຖືກຫັ້ນແຫຼະໂຕຍເນາະ. ງາມ ເບິ່ງແມ່ນສີອ່ອນງາມ ງາມ ເນາະ. ຂ້ອຍກໍວ່າສີອ່ອນນີ້ງາມ. ຕອນເຮົາທາຄືວ່າບໍ່ງາມເນາະ ບັດທາໄປຄືວ່າງາມໆເນາະ. ເຂົ້າກັບບັນຍາກາດເລີຍ ເບິ່ງແມ. ລົມລື່ນ ຕິດແຄມນ້ຳຊານ ແລ້ວກະໄດ້ເບິ່ງວິວໝອກ ບັນຍາກາດບ້ານນ້ອງອູພ້ອມ. ແມ່ນ. ເຈົ້ານີ້ຢາກເວົ້າ ເຈົ້ານີ້ ໂອ້ຍ ຫຍັງ ເຈົ້ານີ້ຢາກເວົ້າ ເຈົ້າຕ້ອງຢາກເວົ້າບັນຍາກາດບ້ານນ້ອງອູເດ້ທຸກຄົນ. ວັນທີ ໂອ້ ເດີນທາງເພິ່ນໄປເຮັດບຸນນະ. ວັນທີ 17 ນີ້ຊິມີງານມອບກຸຕິນີ້ນະ ເພາະວ່າຄູບາເພິ່ນແບບວ່າ ກຸຕິຫຼັງເກົ່ານີ້ແບບວ່າຊຸດໂຊມແຮງແລ້ວທຸກຄົນ. ເວລາຟ້າລົມມາແລ້ວມັນຊິເອັນໄປເອັນມາ ແລ້ວກະຝົນກະຊິຮົ່ວແດ່ຊີ້ຫັ້ນນະ. ແລ້ວເພິ່ນກະເລີຍວ່າ ຄູບາເພິ່ນກະເລີຍຢາກລົງມາຢູ່ລຸ່ມນີ້ ຢາກລົງມາຢູ່ລຸ່ມນີ້ ແລ້ວກະຕ້ອງໄດ້ເຮັດພິທີມອບ ໄດ້ເຮັດມອບຕາມສາສະໜາເດ້ແຫຼະທຸກຄົນ. ກະເລີຍວ່າວັນທີ 17 ນີ້ ເພິ່ນຊິເຮັດບຸນ ວັນທີ 17 ນີ້. ເກັ່ງ ອີເກັ່ງ ກະໂຕເບິ່ງແມ່ ອັນ ກະເລີຍວ່າຊິໄດ້ເຮັດບຸນມອບວັດນີ້ ແລ້ວກະຊິມີບຸນເນາະທຸກຄົນເນາະ. ຄັນຖ້າຜູ້ໃດຢາກຮ່ວມເຮັດບຸນບໍ່ ເຮັດອັນໃດກະໄດ້ເດີທຸກຄົນເດີ. ເຮົາບໍ່ອັນນັ້ນວ່າ ຜູ້ໃດຢາກເຮັດໂຮງທານນ້ຳບໍ່ ດຽວອູກັບຕຸ້ຍຊິເປັນຄົນເຮັດມາ ຊື້ກັບອູກັບຕຸ້ຍ. ໂຮງທານນ້ຳໄດ້ຢູ່ ໂຮງທານນ້ຳທຸກຄົນ. ໂຮງທານນ້ຳຕຸ້ຍຊິເຮັດອັນນະ ຄັນເຮັດໄດ້ນີ້ ຊິເຮັດນ້ຳກະຈຽບ ເຮັດນ້ຳເກັກຮວຍ ນ້ຳສົ້ມໝາກນາວ ແລ້ວກະນ້ຳດອກອັນຊັນ. ສາມນ້ຳນີ້. ສີ່ນ້ຳ. ສີ່ນ້ຳ. ຜູ້ໃດຢາກອັນຮ່ວມເຮັດບຸນບໍ່ ສັດທາມາໄດ້ເດີທຸກຄົນເດີ. ນ້ອງອູກັບຕຸ້ຍຊິເຮັດນ້ຳມາຖວາຍໃຫ້. ປະມານເທົ່າໃດວະເຈົ້າວະ? ເຮັດ ຕ້ອງຖາມອ້າຍວັນກ່ອນເລື່ອງນີ້. ແມ່ນ ເອົາ ຖ້າວ່າຢືນກ່ອນ ຢືນກ່ອນ. ອັນຄັນ ອູ້ຫູ ສວຍມາກ. ຢືນ ຢືນຢູ່ໝ່ອງນີ້. ຂຶ້ນຢູ່ນີ້ນະຂ້ອຍ ກະຢ່າ ກະຢ່າ ຂ້ອຍຕ້ອງຢາກເອົາມຸມຊິ. ຄັນຖ້າວ່າຜູ້ໃດຢາກຮ່ວມສັດທາເຮັດແບບ ເຮັດບຸນເອົານ້ອງອູກັບຕຸ້ຍ ແບບຢາກຮ່ວມເຮັດນ້ຳຊີ້ຫັ້ນນະ ທັກມາຫານ້ອງອູໄດ້ເດີ. ແບບນ້ອງອູຊິເຮັດມາຖວາຍໃຫ້ ແລ້ວກະຊິເຮັດບຸນເພື່ອໃຫ້ແບບ ແລ້ວນ້ອງອູກໍຊິເອົາມາທານໃຫ້ທຸກຄົນ. ເພາະວ່າປົກກະຕິນ້ອງອູກັບຕຸ້ຍຊິເຮັດໄປຂາຍຢູ່ແລ້ວນ້ຳນີ້ນະ. ເພາະວ່າບຸນກິນຈຽງຊິມານີ້ ອູກັບຕຸ້ຍຊິເຮັດໄປຂາຍ ແລ້ວພວກເຮົາຊື້ເຄື່ອງມາກຽມເຮັດນ້ຳຫັ້ນນະ. ແຕ່ຄັນຖ້າຜູ້ໃດແບບຢາກເຮັດບຸນນຳ ຊື້ຈອກ ຊື້ຈອກ ນ້ຳແຂງ ແລ້ວກະເຮັດນ້ຳ ລຸກ ໂອ້ ຕອນນີ້ລຸກອີ່ເດິກໄດ້ເຮັດນ້ຳກໍໄດ້ ສະບາຍ. ບໍ່ຍາກດອກ ຕົ້ມນ້ຳຟົດໆ ດຽວຂ້ອຍເຮັດ. ຄັນຖ້າວ່າຜູ້ໃດຢາກຮ່ວມອັນນັ້ນໄດ້ ວັນທີ 17 ທຸກຄົນ ວັນທີ 17 ເພິ່ນຊິເຮັດບຸນມອບວັດນີ້ ແລ້ວກະອັນຜູ້ໃດຢາກອັນຮ່ວມສັດທາກະຮ່ວມມາໄດ້. ເຮີ ນ້ອງອູກັບຕຸ້ຍເຮັດນ້ຳບໍ່ ນ້ອງອູກັບຕຸ້ຍກະຊິເຮັດນ້ຳມາ ແລ້ວກະຊິມາເປີດເຮັດໂຮງທານແຖວນີ້ແຫຼະເນາະ. ເພິ່ນ ບາງຄົນກະຊິມີເຝີ ນ້ອງອູເຫັນນະ ບາງເຝີເຂົາ ອາຫານການກິນຫຼາຍໆຢ່າງ ແລ້ວບັດນີ້ລະອັນ ຍັງບໍ່ມີໂຮງທານນ້ຳນີ້ນະ ນ້ຳແບບນີ້ຫັ້ນນະ. ຄັກໂຕແລກມາ. ໂອ້ ງາມເລີຍ ມີໂຕະມີຕັ່ງສາມຊຸດ ງາມເລີຍ ເນາະ. ດີແທ້ກະມີອີກຊຸດໜຶ່ງຢູ່ກ້ອງຕົ້ນໄມ້ນີ້ ເນາະ. ເພາະກ້ອງຕົ້ນໄມ້ນີ້ເຂົາເຈົ້າມັກເຮັດເຝີ ມີອີກຊຸດໜຶ່ງກໍຄືຊິດີ. ວ່າບໍ່ໄດ້ ບາງເທື່ອເພິ່ນຊິເອົາຊຸດນັ້ນມາໄວ້ນີ້ບໍ? ເພາະວ່າແຕ່ລະຊຸດນີ້ວາງທີ່ ວາງແຕ່ລະຈຸດກະບໍ່ຮູ້ວ່າໂອເຄບໍ່ ຄັນບໍ່ໂອເຄເຂົາເຈົ້າກະຍ້າຍເອົາເທົ່ານັ້ນເນາະ. ແມ່ນ. ຍ້າຍໄດ້ຢູ່. ແຕ່ວ່າຫັ້ນກໍເໝາະສົມແລ້ວ ຂ້ອຍວ່າ. ແຕ່ອັນ ມີເພິ່ນວ່າອັນ ຄັນໝ່ອງເດີອັນ ເອົາໂຕະອັນນີ້ ເອົາອັນ ນີ້ແທ້ນະ ມາວາງໄວ້ນີ້ ຄັນວ່າມັນຮົ່ມ ວາງໄວ້ນີ້ມັນທ່ຽງ. ເພິ່ນກໍເຮັດລານຫັ້ນນະ ວາງຕັ່ງວາງໂຕະໂດຍສະເພາະໄວ້ນີ້ ມັນກໍບໍ່ເປື້ອນພ້ອມ. ແມ່ນ ເພິ່ນກໍວ່າຊັ້ນລະ. ໄອ້ເຈມບ່ອນລ້າງຖ້ວຍ. ໄປອຸບໄປ ຄືວ່າເພິ່ນແລ້ວລະ. ຄັນບໍ່ມີສາຍໄຟນີ້ຄືຈະງາມເປັນຫຍັງ ເອົາແບບບໍ່ມີສາຍໄຟ. ນີ້ທຸກຄົນ ເວລາອັນມາວັດເນາະ ມາວັດຄູບາເພິ່ນສັນແລ້ວ ແລ້ວກະແມ່ອອກແມ່ຕົນ ແມ່ອອກແມ່ຕົນ ຍາດໂຍມຜູ້ທີ່ເພິ່ນມາອັນນັ້ນກະກິນເຂົ້າຢູ່ວັດຊີ້ນະ. ແຕ່ວ່າອູ້ກໍບໍ່ຄ່ອຍໄດ້ມາດອກທຸກຄົນ ຕື່ນ ປາ ເປັນຕາແຊບເນາະ. ເຊີນແຊບ. ເອີ ເຮົາເອົາມາ ເຮົາເຮັດຂາຍເດ້ ເຮົາເຮັດຂາຍລະ ອັນ ແມ່ອັນອູລິງກັບອັນພໍ່ທອງດີຢູ່ອາເມລິກາ ລະເພິ່ນລະສັ່ງຊື້ລະ ເພິ່ນໃຫ້ເຮົາເອົາມາຖວາຍໃຫ້ວັດເທີະ. ເອີ ເພາະວ່າກະພໍດີເລີຍ ຈັ່ງໃດເດີຮອດບຸນ ອັນນັ້ນກໍມີບ່ອນນັ່ງອັນນີ້. ແມ່ຕູ້ມາທຸກມື້ນະ ແມ່ຕູ້ຮຽມເນາະ. ເຕີໄປເອົາອັນນີ້ ໄປເອົາບິກ ແມ່ນຫວາ? ເອີ ໄດ້ເຫັນບິກຢູ່ນີ້ ບາດດຽວ. ໝົດລະຕິນີ້. ເອີ ອອກຢູ່ ນີ້ ໂຕ້ຍ ນີ້ ໂຕ້ຍ. ຂ້ອຍເຫັນຢູ່ນີ້. ເອັດ ທີ່ນີ້ກໍບໍ່ ເຮັດປຶ້ມບໍ່ວະ? ມັນມີຫ້ອງໜຶ່ງເປັນງານ ຜູ້ຊາຍໃສ່ຄຳວ່າທ່ານ ຫຼືວ່າເຖົ້າ ເຖົ້າເລີຍເນາະ. ທ່ານ ໃສ່ພໍ່ກໍໄດ້ ເຂົາຂຽນຄຳວ່າພໍ່ກໍໄດ້. ເຖົ້າ ເຖົ້າກໍໃສ່ພໍ່ກໍໄດ້ ໃສ່ພໍ່ໃສ່ແມ່ ອັນຊິເອົາຈະຄ່ອຍມ່ວນນະ. ຄືຍັງມີຊີວິດຕິ ບໍ່ແມ່ນ ມີຊີວິດຢູ່ ມີຊີວິດຢູ່. ສົມພອນເພິ່ນ ອຸລິນ ກິນເຂົ້າ. ດຽວໃຫ້ຄູບາເພິ່ນໃຫ້ສິນໃຫ້ພອນເນາະ. ປົກກະຕິຜູ້ຍັງມີຊີວິດມີແຕ່ຮັບພອນຊື່ໆ ແມ່ນບໍ່? ເອີ ຮັບພອນຊື່ເນາະ. ເອີ ແຕ່ວ່າຕາຍໄປ ເອີ ຈຶ່ງຄ່ອຍອຸທິດຫຍາດນ້ຳໄປໃຫ້. ແມ່ນບໍ່? ມັນຈັ່ງຖືກຕ້ອງ. ເອີ ຊັ້ນບໍ່ຢາດເນາະ ບໍ່ຢາດນ້ຳກໍໄດ້ ບໍ່ຢາດ ມີແຕ່ໃຫ້ພອນເອົາ. ເອີ ເອົາຕາມຄວາມເປັນຈິງ. ເອີ ເນາະ ເອົາຕາມຄວາມເປັນຈິງ. ອັນນີ້ ເອີ ມີແຕ່ວ່າຈະເຄນ ບອກວ່າເຄນ ເອີ ຊິເຄນ ເຄນໂຕະເຄນຕັ່ງ. ເອີ ມື້ນີ້ເນາະ ເລີກງານຍາມດີ ມີພໍ່ທອງດີ ຈິດຕະພົງ ຢູ່ອາເມລິກາ ກັບແມ່ ກັບພໍ່ບຸນເລີງ ກັບແມ່ອຸລິນ ຢູ່ອາເມລິກາ. ເພິ່ນໄດ້ມາຖວາຍໂຕະ ໂຕະຫີນ. ພໍ່ບຸນເລີງກັບແມ່ອຸລິນນີ້ເພິ່ນຖວາຍສອງຊຸດເນາະ. ສ່ວນພໍ່ອັນ ພໍ່ທອງດີ ຈິດຕະພົງນີ້ ເພິ່ນຖວາຍຊຸດໜຶ່ງເດີ. ມີແຕ່ຮັບພອນແລ້ວກໍແລ້ວໄປ. ແລ້ວກໍຂໍອະນຸໂມທະນານຳເນາະ ສັດທາຢູ່ຕ່າງແດນ ດ້ວຍອຳນາດຜົນບຸນ ສັດທາຍາດໂຍມທີ່ຢູ່ທາງໂນ້ນເນາະ ຄູບາຂໍອວຍພອນໃຫ້ເຮັດຄ້າຂາຍລາຍລ່ອງ ຫຼືວ່າເຮັດກິດຈະການອັນໃດ ຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າໃນຊີວິດການງານ ຫຼືວ່າເຮັດລາຊະການ ຂໍໃຫ້ເລື່ອນຊັ້ນຂຶ້ນໄວໆ ດ້ວຍອຳນາດແຫ່ງຜົນບຸນຜົນທານ ແລະ ສັດທາທີ່ທາງນີ້ວິ່ງເຕັ້ນ ປາດຖະໜາສິ່ງໜຶ່ງປະການໃດ ຂໍໃຫ້ເຂົາເຫຼົ່ານັ້ນຈົ່ງສົມຄວາມມຸ່ງມາດປາດຖະໜາ ໂດຍທົ່ວໜ້າກັນທຸກທ່ານທຸກຄົນເທີ້ນ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະ ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະຣະໂສ ຍະຖາ ມະນີ ໂຊຕິຣະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສັບພະພຸດທານຸພາເວນະ ສັບພະທຳມານຸພາເວນະ ສັບພະສັງຄານຸພາເວນະ ສະດາ ໂສດຖີ ພະວັນຕຸ ເຕ. ມີຄວາມສຸກກາຍສະບາຍ. ສາທຸ. ແລ້ວເນາະ. ຂ້ອຍກິນເລີຍອັນນີ້. ອ້າວ ຈະກິນຊະ ເຈັບຄໍ. ແນວລາວເສຍຊີວິດເລີຍ. ເອີ ເສຍຊີວິດຈັ່ງຄ່ອຍຢາດນະ. ເອີ ຈັ່ງຄ່ອຍຢາດນະ. ໂດຍ ດີ ຖືກຕ້ອງ. ລາວຍັງຍ່າງຢູ່. ວັນທີ 17 ເນາະ. ບຸນ ແມ່ນບໍ່ເນາະ ແມ່ຕູ້ເນາະ? ວັນທີ 17 ເນາະ ມອບອັນກຸຕິເຮັດບຸນເນາະ. 18 ນີ້ແຫຼະ ເຈົ້າກໍມາຕອນເຊົ້າ. 18 ປ່ອນບາດ ວັນເສົານັ້ນນະ. ໂອ້ ເອົາ 17 ເຮັດຫຍັງຊັ້ນ? 17 ເພິ່ນຊິມາຕັ້ງກອງບຸນຊື່ ໆ. ໂອ້ ໂອ້ ມາຕັ້ງຊື່ໆ. ເອີ ເຈົ້າກໍມາ 18 ຕອນເຊົ້າ ມີເວລາມາຖ່າຍຄລິບສົ່ງໄປໃຫ້ລາວ. ເອີ ເພິ່ນເບິ່ງ. ໄປ ມາກ່ອນເດີ ມາເອີຍ. ຂໍຂອບໃຈແມ່ຕູ້ ອຸລິນ ມະນີວົງ ກັບພໍ່ຕູ້ ບຸນເລີງ ມະນີວົງ ນຳເດີ. ແລ້ວກະອັນນີ້ອັນພໍ່ທອງດີ ຈິດຕະພົງ ຈິດຕະພົງ ໄປ ໄປ ໄປຊື້ເຄື່ອງເຕັມຫຼັງລົດທຸກຄົນ ມີຫຼາຍອັນຢູ່ບໍ່ໄດ້. ນີ້ເນາະທຸກຄົນເນາະ ມື້ນີ້ນ້ອງອູກະໄປຖ່າຍຖວາຍໂຕະຫີນຂອງແມ່ອູລິນກັບພໍ່ບຸນເລີງກັບພໍ່ທອງດີໃຫ້ທຸກຄົນເບິ່ງເນາະ. ງາມໆ ແມ່ ຕັ້ງຫັ້ນນະ ກາງຄືນເອົາໄປມືດໆ ບໍ່ເຫັນເນາະ ເອົາໄປມື້ເຊົ້າຫັ້ນນະ ງາມແທ້ງາມວ່າ ແດດສ່ອງມາພໍດີໄປ ຍາພໍ່ເພິ່ນຈັງຫັນ ແລ້ວກະເຮັດອັນນັ້ນຕໍ່ ນ້ອງອູກັບຕົວຍກໍໄປຊື້ເຄື່ອງມາຂາຍທຸກຄົນ. ເດີທຸກຄົນເດີ ສຳລັບວິດີໂອນີ້ລາທຸກຄົນໄປກ່ອນ. ຖ້າໃຜມັກຄລິບນີ້ ຢ່າລືມກົດໄລ ກົດແຊ ກົດ Subscribe ເປັນກຳລັງໃຈໃຫ້ເດີ. ແລ້ວກະວັນທີ 18 ນີ້ເນາະທຸກຄົນເນາະ ຈະເປັນມື້ມອບກຸຕິໃຫ້ວັດເນາະທຸກຄົນເນາະ. ຄັນຖ້າຜູ້ໃດຢາກແບບເປັນຮ່ວມສັດທານຳອັນໃດກະສາມາດຮ່ວມສັດທານຳນ້ອງອູໄດ້ເດີ ເພາະວ່າຄັນຖ້າຜູ້ໃດຊິເຮັດສັດທານຳນ້ອງອູ ເພາະວ່ານ້ອງອູຊິເຮັດຂາຍແລ້ວທຸກຄົນເດ້ ນ້ອງອູຊິໃຫ້ເບິ່ງເດີ. ນ້ອງອູເອົາອັນນີ້ມາເບິ່ງແມ່ທຸກຄົນ ນ້ອງອູຊິເຮັດຂາຍຢູ່ແລ້ວ. ຄັນຖ້າຜູ້ໃດແບບຢາກອຸດໜູນນ້ອງອູຊີ້ນະ ໂອ້ ເບິ່ງພໍ່ຈ້ອຍນັ່ງກິນເຂົ້າ ຖ້ານັ່ງກິນເຂົ້າເບິ່ງຄັກໆ. ນີ້ທຸກຄົນ ນ້ອງອູເອົາມາຂາຍ ນ້ອງອູຊິເຮັດຂາຍນະ ນ້ຳກະຈຽບເນາະ ມີນ້ຳກະຈຽບ ນ້ຳອັນຊັນ ນ້ຳເຜິ້ງໝາກນາວທຸກຄົນ. ນີ້ ໂອ້ ນ້ຳກະຈຽບ ມີແຕ່ນ້ຳຂາມເດີ ນ້ຳກະຈຽບທຸກຄົນ. ຄັນຖ້າຜູ້ໃດຢາກຮ່ວມສັດທາ ແບບວ່າຢາກເປັນເຈົ້າພາບນ້ຳຊີ້ຫັ້ນນະ ກະທັກຫານ້ອງອູກັບນ້ອງຕົວຍໄດ້. ນ້ອງອູກັບນ້ອງຕົວຍກະຊິໄປເຮັດ ແລ້ວກະໄປເຮັດເປັນໂຮງທານ້ຳ ແລ້ວກະຊິຂຽນຊື່ຜູ້ທີ່ສັດທານ້ຳມານະທຸກຄົນ. ເພາະວ່າປົກກະຕິນ້ອງອູຊິເຮັດຂາຍຢູ່ແລ້ວນີ້ຫັ້ນນະ. ກະແລ້ວຜູ້ໃດຢາກເອົາອີ່ຫຍັງຢູ່ໃນຮ້ານນ້ອງອູບໍ່ ຫຼືວ່າຢາກໄດ້ອັນໃດບໍ່ ໄປຮ່ວມສັດທານຳ ກະທັກມາຫານ້ອງອູໄດ້ເດີ. ເປັນການເຮັດບຸນຮ່ວມກັນເນາະທຸກຄົນເນາະ. ກະຂອບໃຈທຸກຄົນທີ່ ນຶກວ່າອໍໂຕ້ ຂອບໃຈທຸກຄົນທີ່ອຸດໜູນໂຕະຫີນອັນນ້ອງຕົວຍກັບນ້ອງອູເນາະທຸກຄົນເນາະ. ສຳລັບວິດີໂອນີ້ລາທຸກຄົນໄປກ່ອນເດີ ບາຍບາຍ.